ໃນກອງປະຊຸມສະຫຼຸບວຽກງານຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວທົ່ວແຂວງບໍລິຄຳໄຊປະຈຳປີ 2024 ແລະ ທິດທາງແຜນການປີ 2025 ທີ່ໄດ້ຈັດຂຶ້ນໃນຕອນເຊົ້າວັນທີ 27 ມີນາ 2025 ນີ້ ຢູ່ຫ້ອງປະຊຸມຂອງຕົນ ໂດຍການເປັນປະທານຂອງທ່ານ ສົນທອງ ບີບຸນກວາງ ຫົວໜ້າພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງ ແລະ ເປັນກຽດເຂົ້າຮ່ວມຂອງທ່ານ ດວງຕາ ມໍລາຄະສຸກ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງບໍລິຄຳໄຊ, ມີຄະນະພະແນກ, ຂະແໜງການ, ຫ້ອງການຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວເຈັດເມືອງ, ຜູ້ປະກອບການທຸລະກິດພາຍໃນແຂວງ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມຍັງໄດ້ຮັບຟັງການລາຍງານວຽກງານທີ່ພົ້ນເດັ່ນໃນໄລຍະ 1 ປີຜ່ານມາ ຈາກທ່ານ ສົນທອງ ບີບຸນກວາງ ຫົວໜ້າພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງ, ເຊິ່ງທ່ານໄດ້ຍົກໃຫ້ເຫັນວ່າ ຄະນະພັກ, ຄະນະພະແນກ ໄດ້ເປັນເຈົ້າການໃນການສຶກສາອົບຮົມການເມືອງແນວຄິດເປັນວຽກງານຕົ້ນຕໍ, ເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນ ມີແນວຄິດຫຼັກໝັ້ນຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ມີຄວາມສາມັກຄີເປັນເອກະພາບໃນການເຄື່ອນໄຫວວຽກງານ, ເຮັດໃຫ້ວຽກງານແຕ່ລະໜ້າວຽກໄດ້ຮັບຜົນສຳເລັດເປັນສ່ວນຫຼາຍ. ພ້ອມນີ້ຍັງໄດ້ຮັບຟັງການປະກອບຄຳເຫັນຈາກພາກສ່ວນຕ່າງໆ ເປັນຕົ້ນການນຳສະເໜີຂ່າວໃຫ້ມີຫຼາກຫຼາຍສີສັນ, ການຕິດປ້າຍຂອງບັນດາຮ້ານ, ການຊຸກຍູ້ສົ່ງເສີມການທ່ອງທ່ຽວ, ອຸປະກອນໃນການເກັບຂ່າວບາງເມືອງຍັງບໍ່ທັນພຽງພໍ ແລະ ວຽກງານອື່ນໆ. ໃນຕອນທ້າຍຂອງກອງປະຊຸມ, ທ່ານ ດວງຕາ ມໍລາຄະສຸກ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງບໍລິຄຳໄຊ ຍັງໄດ້ເນັ້ນໃຫ້ຄະນະພັກຕ້ອງຖືເອົາການນຳພາການເມືອງແນວຄິດເປັນສຳຄັນ, ເປັນຄັນທຸງນຳໜ້າ, ເປັນແບບຢ່າງຮອບດ້ານ, ສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງ, ຕິດພັນກັບການເອົາໃຈໃສ່ຄົ້ນຄວ້າ ແລະ ກຳແໜ້ນແນວທາງນະໂຍບາຍ, ມະຕິຄຳສັ່ງ ແລະ ລະບຽບການຂອງພັກລັດວາງອອກໃນແຕ່ລະໄລຍະ. ໃຫ້ເອົາໃຈໃສ່ປັບປຸງດ້ານກົງຈັກການຈັດຕັ້ງຕາມທິດຂອງກະຊວງຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວ ກຳນົດໃຫ້ສຳເລັດ, ພ້ອມທັງປັບປຸງ, ສັບຊ້ອນ, ບັນຈຸພະນັກງານໃຫ້ແທດເໝາະກັບຄວາມຮູ້ຄວາມສາມາດຕົວຈິງຂອງແຕ່ລະໜ້າທີ່ວຽກງານ. ປັບປຸງຍົກລະດັບວຽກງານຖະແຫຼງຂ່າວສື່ມວນຊົນໃຫ້ເປັນທັນສະໄໝ ດ້ວຍການຫັນໄປສູ່ລະບົບດິຈິຕອນທີ່ທັນສະໄໝເທື່ອລະກ້າວ, ພ້ອມທັງປັບປຸງ ແລະ ສ້າງຕັ້ງສະຖານີວິທະຍຸຊຸມຊົນຢູ່ເມືອງທີ່ບໍ່ທັນມີ, ສືບຕໍ່ເອົາໃຈໃສ່ຊຸກຍູ້ສົ່ງເສີມວຽກງານຂະບວນການສ້າງ ແລະ ປະເມີນບ້ານວັດທະນະທຳໃຫ້ໄດ້ທັງປະລິມານ ແລະ ຄຸນນະພາບໄປຄູ່ກັນ. ສຸມໃສ່ກວດກາຄືນບັນດາບ້ານທີ່ໄດ້ຮັບຮອງໄປແລ້ວນັ້ນຄືນໃໝ່ ເພື່ອໃຫ້ຮູ້ວ່າບ້ານໃດຍັງຄົງຮັກສາມາດຕະຖານໄວ້ໄດ້, ພ້ອມທັງກະກຽມຄັດເລືອກເອົາບ້ານທີ່ພົ້ນເດັ່ນທີ່ສຸດ, ເອົາໃຈໃສ່ໂຄສະນາ, ພັດທະນາ, ຄຸ້ມຄອງແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ປະຫວັດສາດ, ທຳມະຊາດ, ທ່ອງທ່ຽວກະສິກຳ ແລະ ການທ່ອງທ່ຽວແບບຍືນຍົງ, ປະຊາຊົນມີສ່ວນຮ່ວມ, ປັບປຸງເນື້ອໃນຂອງບົດຂ່າວ, ບົດຄວາມ, ບົດສາລະຄະດີ ແລະ ລາຍການຕ່າງໆ ໃຫ້ມີເນື້ອໃນໂນ້ມນ້າວ, ດຶງດູດ, ຈູງຈິດໃຈຜູ້ອ່ານ, ຜູ້ຊົມ ແລະ ຜູ້ຟັງ. ຈັນຍາບັນຂອງພະນັກງານສື່ຕ້ອງໜັກແໜ້ນເຂັ້ມແຂງ, ດັ່ງຄຳເວົ້າຂອງຜູ້ນຳທີ່ວ່າ, ສື່ມວນຊົນແມ່ນຜູ້ປາກອອກແສງ, ຜູ້ທີ່ແທງເຖິງໃຈ, ຜູ້ສະດຸ້ງໄວເມື່ອໄດ້ອ່ານ, ຜູ້ທີ່ກ້າຜ່ານອຸປະສັກ, ຜູ້ທີ່ຮັກສາຄວາມຈິງ, ຜູ້ທີ່ຍິງຖືກເປົ້າ.